ສະຫວັນນະເຂດ ກວດຈັບຄົນລັກລອບຂຸດຄົ້ນແຮ່ຄຳ ແລະ ຕັດໄມ້ 11 ຄົນ, ສັນຊາດຫວຽດນາມຫົກຄົນ. ໜັງສືພິມສະຫວັນພັດທະນາລາຍງານວ່າ ໃນລະຫວ່າງວັນທີ 20 ຫາວັນທີ 23 ພຶດສະພາ 2026 ທ່ານ ຄຳຜຸຍ ສີບຸນເຮືອງ ກຳມະການປະຈຳພັກແຂວງ, ຮອງປະທານຄະນະກຳມະການປົກຄອງແຂວງ, ທັງເປັນຫົວໜ້າຄະນະກຳມະການຕິດຕາມກວດກາ ແລະ ສະກັດກັ້ນການລັກລອບຂຸດຄົ້ນຊັບພະຍາກອນທຳມະຊາດ, ແຮ່ທາດ ແລະ ໄມ້ ຢູ່ແຂວງສະຫວັນນະເຂດ ພ້ອມດ້ວຍຫົວໜ້າ, ຮອງຫົວໜ້າພະແນກການທີ່ກ່ຽວຂ້ອງ ລົງໄປຕິດຕາມກວດກາເຄື່ອງທີ່ຍຶດໄດ້, ພ້ອມທັງມີການເຜີຍແຜ່ນິຕິກຳຢູ່ເມືອງພິນ ແລະ ເມືອງເຊໂປນ. ການເຄື່ອນໄຫວຈັດຕັ້ງປະຕິບັດຕົວຈິງ ສາມາດກວດກາທັບມ້າງ ແລະ ແກ້ໄຂກຸ່ມຄົນທີ່ລັກລອບຂຸດຄົ້ນຊັບພະຍາກອນທຳມະຊາດ, ແຮ່ຄຳ, ປ່າໄມ້ ໂດຍບໍ່ໄດ້ຮັບອະນຸຍາດຢູ່ແປດຈຸດຄື: ໜຶ່ງ, ເຂດເມືອງເຊໂປນມີຢູ່ຫ້າຈຸດຄື: ເຂດບ້ານສອງແຄ ສົບໝີ້, ເຮືອນພັກພະນັກງານບ້ານໂພນໄຮ່, ບ້ານສອງແຄ, ບ້ານຫ້ວຍຈັງ ແລະ ບ້ານນາຄຸ້ມມົງ ກຸ່ມບ້ານຈຽງຕູບ. ສາມາດກັກຕົວຜູ້ຖືກຫາໄດ້ທັງໝົດ 11 ຄົນ, ສັນຊາດລາວຫ້າຄົນ ແລະ ສັນຊາດຫວຽດນາມຫົກຄົນ. ຂອງກາງ, ຫີນຂຽວ 28 ໂຕນ, ນ້ຳມັນກາຊວນຫົກຖັງໃຫຍ່, ໜັງສືຜ່ານແດນຫວຽດນາມ 16 ຫົວ, ໂທລະສັບ 10 ໜ່ວຍ, ພາຫະນະ ແລະ ເຄື່ອງຈັກໜັກ, ລົດຈົກຫົກຄັນ, ລົດບັນທຸກ 10 ລໍ້ໜຶ່ງຄັນ, ລົດກະບະສີ່ປະຕູສາມຄັນ, ລົດຈັກໜຶ່ງຄັນ, ເຮືອຕິດເຄື່ອງຈັກຫ້າລຳ, ຈັກປັ່ນໄຟໜຶ່ງເຄື່ອງ, ຈັກດູດນ້ຳສອງເຄື່ອງ ພ້ອມອຸປະກອນຮ່ອນຄຳ. ສອງ, ເຂດເມືອງພິນມີຢູ່ສາມຈຸດຄື ຈຸດບ້ານພະລອງ, ຈຸດຫ້ວຍກະສາງ ແລະ ບ້ານແກ້ງລະແທງ. ກວດຄົ້ນພື້ນທີ່ ແລະ ພົບເຫັນການຂຸດຄົ້ນແຮ່ຄຳທີ່ບໍ່ຖືກຕ້ອງ, ດັ່ງນັ້ນຈຶ່ງໄດ້ຍຶດຂອງກາງໄວ້ ພ້ອມວັດຖຸອຸປະກອນທັງໝົດ. ຄະດີໄມ້ເຖື່ອນບ້ານພະລອງ ກວດພົບການລັກລອບຕັດໄມ້ໃນເຂດປ່າສະຫງວນແຫ່ງຊາດ, ຍຶດໄມ້ຍາງ 35 ທ່ອນ, 46,231 ແມັດກ້ອນ ແລະ ໄມ້ຮາວໜຶ່ງຕັບ 1,100 ແມັດກ້ອນ, ພ້ອມສືບສວນຂະຫຍາຍຜົນ. ການທຳລາຍສິ່ງແວດລ້ອມຫ້ວຍກະສາງ ພົບຮ່ອງຮອຍການເຈາະຕີນພູ, ພູສ້າງແຮ່, ພູກະໂຕຍ, ເຮັດໃຫ້ດິນເຈື່ອນ, ລະບົບນິເວດ ແລະ ສາຍນ້ຳຖືກທຳລາຍໜັກ. ຍຶດເຮືອຈັກດູດຊາຍຂະໜາດໃຫຍ່ໜຶ່ງລຳ ພ້ອມຕິດຕັ້ງ, ເຮືອດູດຊາຍຂະໜາດນ້ອຍໜຶ່ງລຳ ແລະ ເຮືອດູດຊາຍປະດິດ 10 ກວ່າລຳ. ປັດຈຸບັນ, ເຄື່ອງຂອງກາງຄະດີ ແລະ ພາຫະນະທັງໝົດທີ່ຍຶດມາໄດ້ນັ້ນ ແມ່ນໄດ້ແຍກໄປເກັບຮັກສາ ແລະ ຄຸ້ມຄອງໄວ້ຢ່າງປອດໄພຢູ່ສີ່ຈຸດຄື ໜຶ່ງ, ເກັບຮັກສາໄວ້ຢູ່ກອງບັນຊາການປ້ອງກັນຄວາມສະຫງົບເມືອງເຊໂປນ ເຊິ່ງເປັນຈຸດຫຼັກ. ສອງ, ເກັບຮັກສາໄວ້ຢູ່ຄ້າຍຄຸມຂັງພາກໃຕ້ແກ້ງຄັນ. ສາມ, ເກັບຮັກສາໄວ້ຢູ່ກອງບັນຊາການປ້ອງກັນປະເທດເມືອງພິນ. ສີ່, ເຄື່ອງບາງສ່ວນ ປະເພດເຄື່ອງຈັກໜັກ ແລະ ເຄື່ອງເຫຼັກ ແມ່ນຍັງຖືກຄຸ້ມກັນ ແລະ ຮັກສາໄວ້ຊົ່ວຄາວຢູ່ສະຖານທີ່ພາກສະໜາມ.